ວັນທີ 19 ພະຈິກ 2025 ນີ້, ສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ຮ່ວມກັບສະຫາຍພົນໂທ ຫງວຽນ ເຈືອງທັງ ຮອງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ເຂົ້າກວດກາສະຖານທີ່ກະກຽມພິທີເປີດງານວາງສະແດງສິນຄ້າອຸດສາຫະກຳປ້ອງກັນຊາດລາວ-ຫວຽດນາມ ທີ່ຈະໄດ້ມີການວາງສະແດງສິນຄ້າທີ່ສູນການຄ້າລາວໄອເຕັກ ຕຶກເກົ່າ ໃນລະຫວ່າງວັນທີ 20 ຫາ 23 ພະຈິກ 2025 ນີ້. ເຊິ່ງໃນງານວາງສະແດງສິນຄ້າ ກະຊວງປ້ອງກັນປະເທດລາວ-ຫວຽດນາມ, ບັນດາອົງການ, ໜ່ວຍງານ, ວິສາຫະກິດຂອງສອງປະເທດ ໄດ້ນຳເອົາສິນຄ້າຫຼາຍປະເພດມາວາງສະແດງ ເພື່ອໃຫ້ປະຊາຊົນທີ່ມີຄວາມສົນໃຈໄດ້ເລືອກຊົມ ແລະ ເລືອກຊື້ຫຼາກຫຼາຍຢ່າງ ເປັນຕົ້ນແມ່ນສິນຄ້າອຸດສາຫະກຳປ້ອງກັນຊາດ, ຜະລິດຕະພັນອາຫານ, ເຄື່ອງດື່ມ, ຜະລິດຕະພັນເຕັກໂນໂລຊີ, ເຄື່ອງນຸ່ງຫົ່ມ ແລະ ອີກຫຼາກຫຼາຍລາຍການ. ການຈັດງານວາງສະແດງສິນຄ້າຄັ້ງນີ້ ນຳມາເຊິ່ງກາລະໂອກາດໃນການພົວພັນແລກປ່ຽນການຄ້າລະຫວ່າງສອງປະເທດ, ພ້ອມທັງຮັດແໜ້ນສາຍພົວພັນມິດຕະພາບແບບພິເສດທີ່ເປັນມູນເຊື້ອ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ.